ຄະນະກຳມະການຕ້ານການຄ້າມະນຸດຂັ້ນແຂວງ ໄດ້ສືບຕໍ່ລົງຊຸກຍູ້ວຽກງານຕ້ານການຄ້າມະນຸດຢູ່ສອງເມືອງຂອງແຂວງຄຳມ່ວນ. ຄະນະກຳມະການຕ້ານການຄ້າມະນຸດຂັ້ນແຂວງ ສືບຕໍ່ຊຸກຍູ້ວຽກງານຕ້ານການຄ້າມະນຸດຢູ່ສອງຕົວເມືອງຂອງແຂວງຄຳມ່ວນ. ໃນລະຫວ່າງວັນທີ 2 ຫາວັນທີ 3 ເມສາ ປີ 2025 ນີ້, ຄະນະກຳມະການຕ້ານການຄ້າມະນຸດຂັ້ນແຂວງ ໄດ້ລົງເຄື່ອນໄຫວຕິດຕາມ ແລະ ຊຸກຍູ້ການຈັດຕັ້ງປະຕິບັດວຽກງານຕ້ານການຄ້າມະນຸດ ປະຈຳປີ 2024 ຢູ່ເມືອງຄູນຄຳ ແລະ ເມືອງນາກາຍ ແຂວງຄຳມ່ວນ, ໂດຍການນຳພາຂອງທ່ານພັນໂທ ຫຼັກມະນີ ຈັນທະລາດ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງ, ຫົວໜ້າກອງເລຂາຄະນະກຳມະການຕ້ານການຄ້າມະນຸດຂັ້ນແຂວງ ພ້ອມດ້ວຍຄະນະ, ມີທ່ານນາງ ຍົມມາລາ ເດດສັກດາ ຮອງເຈົ້າເມືອງເມືອງຄູນຄຳ, ທ່ານ ສົມບັດ ປັນຍາສິດ ຮອງເຈົ້າເມືອງເມືອງນາກາຍ, ປະທານຄະນະກຳມະການຕ້ານການຄ້າມະນຸດຂັ້ນເມືອງທັງສອງເມືອງ, ມີບັນດາຄະນະກຳມະການຕ້ານການຄ້າມະນຸດຂັ້ນແຂວງ ແລະ ຂັ້ນເມືອງ ພ້ອມດ້ວຍຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ໃນກອງປະຊຸມກອງເລຂາຄະນະກຳມະການຕ້ານການຄ້າມະນຸດຂັ້ນເມືອງ ໄດ້ຜ່ານບົດລາຍງານການເຄື່ອນໄຫວວຽກງານຕ້ານການຄ້າມະນຸດໃນໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ. ໃນ 1 ປີຜ່ານມາແມ່ນໄດ້ເອົາໃຈໃສ່ໃນການເຄື່ອນໄຫວເຮັດໜ້າທີ່ຕາມພາລະບົດບາດ, ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງໂຄສະນາເຜີຍແຜ່ບັນດາເອກະສານນິຕິກຳຕ່າງໆ ເພື່ອປຸກຈິດສຳນຶກໃຫ້ເຍົາວະຊົນ, ຊາວໜຸ່ມແມ່ຍິງ ໄດ້ຮັບຮູ້ເຂົ້າໃຈເຖິງຄວາມອັນຕະລາຍ ແລະ ຜົນຮ້າຍຂອງການຄ້າມະນຸດ ຢູ່ບັນດາບໍລິສັດ, ໂຮງຈັກໂຮງງານ, ໂຮງຮຽນ ແລະ ກຸ່ມບ້ານ ພາຍໃນຂອບເຂດທົ່ວເມືອງຢ່າງເປັນປົກກະຕິ. ສຳລັບເມືອງຄູນຄຳ ໃນ 1 ປີຜ່ານມາ ມີຄະດີເກີດຂຶ້ນທັງໝົດໜຶ່ງລາຍ, ຜູ້ຖືກຫາສອງຄົນເປັນຄະດີການທຳມິດສາຈານ ແລະ ສຳລັບເມືອງນາກາຍ ໄດ້ລົງໂຄສະນາເຜີຍແຜ່ຜົນຮ້າຍຂອງການຕົກເປັນເຫຍື່ອການຄ້າມະນຸດໄດ້ທັງໝົດ 12 ຄັ້ງ, ມີຜູ້ເຂົ້າຮ່ວມຈຳນວນ 620 ຄົນ, ຍິງ 215 ຄົນ. ມີຄະດີເກີດຂຶ້ນທັງໝົດໜຶ່ງລາຍ, ຜູ້ຖືກຫາໜຶ່ງຄົນ ໃນຂໍ້ກ່າວຫາການຂົ່ມຂືນທຳຊຳເລົາ ສາມາດສຶກສາອົບຮົມ ແລະ ແກ້ໄຂໄດ້ສຳເລັດ. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມກໍໄດ້ແລກປ່ຽນປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ໂດຍໄດ້ຍົກໃຫ້ເຫັນດ້ານດີ, ຜົນງານ, ດ້ານອ່ອນ ແລະ ຂໍ້ຄົງຄ້າງທີ່ຖອດຖອນໄດ້ ເພື່ອເຮັດໃຫ້ການເຄື່ອນໄຫວວຽກງານດັ່ງກ່າວເປັນລະບົບ, ຖືກຕ້ອງ ແລະ ມີປະສິດທິຜົນ, ແນໃສ່ປົກປ້ອງສິດ, ຜົນປະໂຫຍດ, ຊີວິດ, ສຸຂະພາບ, ກຽດສັກສີ, ສິດເສລີພາບຂອງພົນລະເມືອງ, ຮີດຄອງປະເພນີອັນດີງາມຂອງຊາດ, ເຮັດໃຫ້ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກຄະນະປະທານຕື່ມອີກ.